ປະທານສຸພານຸວົງ ໄດ້ຖືກແຕ່ງຕັ້ງຈາກກອງປະຊຸມໃຫຍ່ຜູ້ແທນປະຊາຊົນທົ່ວປະເທດ ໃນວັນທີ 2 ທັນວາ ປີ 1975 ໃຫ້ເປັນປະທານປະເທດຜູ້ທຳອິດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພາຍຫຼັງທີ່ມີການລົບລ້າງລະບອບລາຊາທິປະໄຕ, ພ້ອມດຽວກັນນັ້ນ, ປະທານສຸພານຸວົງ ຍັງໄດ້ຖືກແຕ່ງຕັ້ງໃຫ້ເປັນປະທານສະພາປະຊາຊົນສູງສຸດ ເພື່ອປະຕິບັດໜ້າທີ່ຄົ້ນຄວ້າຮ່າງລັດຖະທຳມະນູນ ແລະ ອອກບັນດາກົດໝາຍຂອງລະບອບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ສອດຄ່ອງກັບສະພາບການໃໝ່. ທ່ານສຸພານຸວົງ ໄດ້ປະກາດສ້າງຕັ້ງປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕໍ່ຊາວໂລກຢ່າງສະຫງ່າຜ່າເຜີຍ, ເຊິ່ງເປັນຂີດໝາຍແຫ່ງຊີວິດການເມືອງອັນສະຫວ່າງໄສວໃນປະຫວັດສາດຂອງຊາດລາວເຮົາ. ນັບຕັ້ງແຕ່ຜູ້ນຳທີ່ຢູ່ເທິງເວທີ ຈົນເຖິງຄະນະຜູ້ແທນທີ່ມີໜ້າໃນຫ້ອງປະຊຸມ, ພ້ອມກັບປະຊາຊົນລາວໃນທົ່ວປະເທດ ໄດ້ສະແດງຄວາມປີຕິຊົມຊື່ນຢ່າງລົ້ນເຫຼືອຕໍ່ໄຊຊະນະ, ຕໍ່ຜົນສຳເລັດອັນໃຫຍ່ຫຼວງ. ຫຼັງຈາກທີ່ປະເທດຊາດໄດ້ຮັບການປົດປ່ອຍ ແລະ ສ້າງຕັ້ງເປັນລະບອບໃໝ່ຢ່າງສົມບູນແລ້ວ, ເຖິງແນວໃດກໍຕາມ, ດ້ວຍສະຕິປັນຍາ ແລະ ສາຍຕາເບິ່ງກວ້າງເຫັນໄກໃນການປົກປັກຮັກສາ ແລະ ສ້າງສາສັງຄົມໃໝ່, ການຮຳບາດແຜສົງຄາມທີ່ປະໄວ້ ຈະຕ້ອງໄດ້ອອກແຮງສ້າງສາໃຫ້ປະເທດຊາດມີຄວາມຈະເລີນຮຸ່ງເຮືອງ, ມີຄວາມຢູ່ເຢັນເປັນສຸກ, ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປົວແປງນັບມື້ນັບດີຂຶ້ນ. ເສັ້ນທາງ ແລະ ບາດກ້າວເດີນຂອງການປະຕິວັດ ແມ່ນເສັ້ນທາງກ້າວຂຶ້ນສູ່ຄວາມຮຸ່ງເຮືອງສີວິໄລ ແລະ ຄວາມຜາສຸກຂອງປະຊາຊົນລາວບັນດາເຜົ່າ. ໃນມື້ນີ້ ປີກາຍ ປວງປະຊາຊົນລາວທັງຊາດໄດ້ໂຄ່ນລົ້ມລັດທິລ່າເມືອງຂຶ້ນແບບໃໝ່ທີ່ຮ້າຍກາດ ແລະ ລະບອບລາຊາທິປະໄຕທີ່ລ້າສະໄໝ ແລະ ໄດ້ສ້າງຕັ້ງລະບອບສາທາລະນະລັດ ປະຊາທິປະໄຕ ປະຊາຊົນຂຶ້ນແທນ. ການປ່ຽນແປງອັນໃຫຍ່ຫຼວງ ແລະ ເລິກເຊິ່ງທີ່ສຸດໃນປະຫວັດສາດຂອງຊາດລາວດັ່ງກ່າວນັ້ນ ແມ່ນໝາກຜົນລວມຍອດແຫ່ງການຕໍ່ສູ້ອັນລຳບາກກາກກຳ ແລະ ເຕັມໄປດ້ວຍຄວາມເສຍສະຫຼະມາເປັນເວລາ 3 ໃນຖານະທີ່ເປັນປະທານປະເທດ, ປະທານສະພາປະຊາຊົນສູງສຸດ ແລະ ທັງເປັນປະທານສູນກາງແນວລາວສ້າງຊາດ, ທ່ານສຸພານຸວົງ ໄດ້ເອົາໃຈໃສ່ຊີ້ນຳນຳພາ ແລະ ເຄື່ອນໄຫວກັບຕ່າງປະເທດຢ່າງເນືອງນິດລຽນຕິດ ໃຫ້ຖືກຕ້ອງກັບນະໂຍບາຍຕ່າງປະເທດສັນຕິພາບ, ເອກະລາດ, ມິດຕະພາບ ແລະ ບໍ່ຮ່ວມກຸ່ມ, ໂດຍແນໃສ່ສ້າງເງື່ອນໄຂ ແລະ ສະພາບແວດລ້ອມທີ່ເອື້ອອຳນວຍໃຫ້ແກ່ການປົກປັກຮັກສາ ແລະ ສ້າງສາລະບອບໃໝ່ໃຫ້ໝັ້ນຄົງ, ມີຄວາມກ້າວໜ້າ ແລະ ວັດທະນາຖາວອນ. ໃນຊຸມປີທຳອິດຂອງລະບອບໃໝ່, ທ່ານສຸພານຸວົງ ໄດ້ອອກແຮງເຄື່ອນໄຫວວຽກງານການຕ່າງປະເທດ ເພື່ອຍົກຖານະບົດບາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນເວທີສາກົນຢ່າງຕໍ່ເນື່ອງ ເຊັ່ນວ່າ ໄດ້ໄປຢ້ຽມຢາມບັນດາປະເທດເພື່ອນມິດອື່ນໆ ແລະ ເຂົ້າຮ່ວມກອງປະຊຸມສາກົນ ເຊັ່ນ ກອງປະຊຸມສຸດຍອດຂອງບັນດາປະເທດບໍ່ຮ່ວມກຸ່ມ ເພື່ອຍົກສູງບົດບາດ ແລະ ອິດທິພົນຂອງລາວໃນເວທີສາກົນ. ເຂົ້າຮ່ວມກອງປະຊຸມສຸດຍອດຄັ້ງທີ 5 ຢູ່ທີ່ໂຄລົມໂບ ປະເທດສີລັງກາ ປີ 1976 ເດືອນສິງຫາ. ກອງປະຊຸມສຸດຍອດຄັ້ງທີ 6 ຢູ່ລາຮາວານ ປະເທດກຸຍບາ ເດືອນກັນຍາ ປີ 1979. ກອງປະຊຸມສຸດຍອດຄັ້ງທີ 7 ຢູ່ນິວເດລີ ປະເທດອິນເດຍ ເດືອນກັນຍາ ປີ 1983. ໃນກອງປະຊຸມດັ່ງກ່າວ, ທ່ານສຸພານຸວົງ ໄດ້ພົບປະສົນທະນາກັບບັນດາຜູ້ນຳປະເທດຕ່າງໆ ຈາກທະວີບອາຊີ, ອາຟຣິກາ ແລະ ອາເມລິກາລາຕິນ, ເຊິ່ງບັນດາຜູ້ນຳປະເທດເຫຼົ່ານັ້ນ ລ້ວນແຕ່ມີຄວາມສົນໃຈຢາກຮູ້ຈັກ, ຢາກພົບປະກັບຜູ້ນຳຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຜູ້ທີ່ໄດ້ນຳພາປະຊາຊົນລາວບັນດາເຜົ່າຕໍ່ສູ້ເພື່ອຄວາມເປັນອິດສະຫຼະພາບ ແລະ ເອກະລາດແຫ່ງຊາດ ເປັນເວລາຫຼາຍສິບປີ, ຊຶ່ງໃນທີ່ສຸດກໍໄດ້ຮັບໄຊຊະນະ. ທ່ານສຸພານຸວົງ ໄດ້ເປັນຜູ້ນຳຂອງປະເທດທີ່ໄດ້ອອກແຮງເຄື່ອນໄຫວ ເພື່ອແກ້ໄຂພາລະກິດຕ່າງໆທີ່ສຳຄັນຢູ່ພາຍໃນ ແລະ ຕ່າງປະເທດ ໂດຍບໍ່ຮູ້ອິດຮູ້ເມື່ອຍ. ຕໍ່ການປ່ຽນແປງແນວທາງຕ່າງປະເທດທີ່ໃຫ້ຄວາມສຳຄັນ ຈາກຂະບວນການບໍ່ຮວມກຸ່ມມາສູ່ສັງຄົມນິຍົມ ກໍມີການປະກອບສ່ວນຄົ້ນຄວ້າຢ່າງໜັກແໜ້ນຂອງທ່ານສຸພານຸວົງ. ຕໍ່ໜ້າສະພາບການຂອງໂລກ ແລະ ພາກພື້ນທີ່ມີທ່າອ່ຽງເປັນຜົນດີໃຫ້ແກ່ສັນຕິພາບ, ສະຖຽນລະພາບ ແລະ ການຮ່ວມມື, ເຊິ່ງໃນນັ້ນ ທ່ານສຸພານຸວົງກໍໄດ້ມີບົດບາດສຳຄັນເພື່ອໃຫ້ມີການປ່ຽນແປງໃໝ່ດັ່ງກ່າວ. ທ່ານສຸພານຸວົງກໍໄດ້ເນັ້ນເຖິງໄຊຊະນະ ແລະ ຜົນສຳເລັດຂອງການປະຕິວັດລາວ ທີ່ບໍ່ສາມາດຕັດແຍກອອກຈາກການສະໜັບສະໜູນ ແລະ ຊ່ວຍເຫຼືອຂອງປະເທດເພື່ອນມິດຍຸດທະສາດ, ປະເທດສັງຄົມນິຍົມອ້າຍນ້ອງ, ປະເທດເພື່ອນມິດອື່ນໆ, ລວມທັງປະຊາຊົນຜູ້ທີ່ຮັກຫອມສັນຕິພາບ ແລະ ຄວາມເປັນທຳຢູ່ໃນໂລກ. ທ່ານສຸພານຸວົງໄດ້ສ້າງຜົນງານໄວ້ຢ່າງຫຼວງຫຼາຍ ທີ່ເປັນບົດຮຽນອັນມີຄຸນຄ່າສູງ. ຜ່ານຈາກການເຄື່ອນໄຫວວຽກງານການຕ່າງປະເທດຂອງເພິ່ນ ເພື່ອເປັນການລະນຶກເຖິງວີລະກຳປະຕິວັດອັນອົງອາດກ້າຫານ, ຜົນງານອັນລ້ຳເລີດໃນການຊີ້ນຳນຳພາການຕໍ່ສູ້ເພື່ອຄວາມເປັນເອກະລາດຂອງຊາດຂອງທ່ານສຸພານຸວົງ, ຜູ້ນຳທີ່ປະເສີດຂອງປະຊາຊົນລາວບັນດາເຜົ່າ ແລະ ລັດຖະບານ ໄດ້ຕົກລົງສ້າງອະນຸສອນສະຖານປະທານສຸພານຸວົງຂຶ້ນທີ່ວຽງຈັນ. ໄດ້ກໍ່ສ້າງມະຫາວິທະຍາໄລສຸພານຸວົງທີ່ແຂວງຫຼວງພະບາງ ແລະ ສວນອຸທິຍານຢູ່ເມືອງທ່າແຂກ ແຂວງຄຳມ່ວນ. ຈັບທວນໄຟ ເດີນອອກນາ ຂຶ້ນໂຄກໄຕ່ ປີນຜາ ສູງຊັນກໍໄປ ເອົາຄວາມແຄ້ນ ບວກນ້ຳຕາ ເພື່ອໃຫ້ໄດ້ມາ. ສ້າງ ແລະ ອະນຸລັກຮັກສາອະນຸສອນສະຖານຖ້ຳປະທານສຸພານຸວົງ ທີ່ເມືອງວຽງໄຊ ແຂວງຫົວພັນ ໃຫ້ເປັນອະນຸສອນສະຖານແຫ່ງຄວາມຊົງຈຳ. 21 ມີນາ ມີທັງນ້ຳຕາ ແລະ ຄວາມຕາຍ ເມືອງທ່າແຂກ ລຸກເປັນແປວໄຟ ສົງຄາມກະຫາຍ ພາກສີວັນໄປ ໃຫ້ຄວາມເປັນທຳ ເລືອດຂອງ ໂດຍລະນຶກເຖິງປະທານສຸພານຸວົງ, ປະທານແນວລາວຮັກຊາດໃນເມື່ອກ່ອນ, ທ່ານ ສີສະຫວາດ ແກ້ວບຸນພັນ, ປະທານແນວລາວສ້າງຊາດ, ຜູ້ທີ່ເຄີຍດຳລົງຊີວິດ ແລະ ເຄື່ອນໄຫວປະຕິວັດຮ່ວມກັບປະທານສຸພານຸວົງ, ທ່ານໄດ້ກ່າວວ່າ: ໃນນາມເປັນປະທານແນວລາວສ້າງຊາດ, ເປັນໃນນາມນັກປະຕິວັດ ຮ່ວມທຸກຮ່ວມຍາກ, ກໍໄດ້ເປັນຄອບຄົວທີ່ສະໜິດສະໜົມກັບລຸງສຸພານຸວົງສະໜິດແໜ້ນ. ໃນຊີວິດຂອງເພິ່ນ ເຖິງວ່າເສຍຊີວິດໄປມາຮອດດຽວນີ້ກໍໄດ້ 100 ປີ, ແຕ່ຂ້າພະເຈົ້າໄດ້ຮູ້ສຶກວ່າ ທ່ານປະທານສຸພານຸວົງໄດ້ປະບົດຮຽນມູນເຊື້ອພີລະອາຫານໄວ້ໃຫ້ພັກ, ໄວ້ໃຫ້ປະຊາຊົນລາວເຮົາ, ໄວ້ໃຫ້ເພື່ອນມິດສະຫາຍ, ໃຫ້ລູກຫຼານ. ເພິ່ນໄດ້ຄົບຮອບ 100 ປີໄປ, ຈິດໃຈຄວາມສາມັກຄີຮັກແພງກັນກັບພັກ ກັບປະຊາຊົນທົ່ວປະເທດ ໄດ້ເປັນເຫດການອັນໜຶ່ງທີ່ໄຊຊະນະຍິ່ງໃຫຍ່ໃນການກູ້ຊາດ ໃນການສ້າງຊາດຕະຫຼອດມາ. ເອງ. ເຖິງວ່າເພິ່ນເສຍໄປ ອາຍຸເພິ່ນໄດ້ 100 ປີ, ແຕ່ຂ້າພະເຈົ້າຍັງຈື່ຈຳວ່າ ຈື່ບໍ່ລືມຄວາມເປັນແບບຢ່າງ, ເປັນຜູ້ນຳທີ່ດີ, ເປັນຜູ້ນຳຊື່ສັດບໍລິສຸດແທ້ໆ, ບໍ່ໄດ້ມີການສໍ້ລາດບັງຫຼວງອີ່ຫຍັງ, ຢູ່ກິນຕາມລະບອບອັດຕາ. ຫາຍາກເດີ ຜູ້ນຳຄືແນວນີ້ ເປັນແບບເປັນຢ່າງຄືນັ້ນແຫຼະ, ຜ່ານການຕໍ່ສູ້ຈັກກະພັດຝຣັ່ງ ອາເມລິກາ ກໍທົນທຸກທົນຍາກ ພີລະອາດຫານສູ້ຊົນກັບຈັກກະພັດພວກຜະເດັດການ. ເພິ່ນໄດ້ເປັນແບບຢ່າງ, ທຸກກໍບໍ່ຈົ່ມ ຍາກກໍບໍ່ເວົ້າ, ເພິ່ນໄດ້ອົດທົນ ເປັນແບບເປັນຢ່າງໃຫ້ແກ່ທົ່ວພັກ ທົ່ວພະນັກງານ ແລະ ປະຊາຊົນເຮົາ. ສະນັ້ນເພິ່ນເປັນແບບຢ່າງອັນດີເດີ ເປັນແບບຢ່າງອັນດີ. ສະນັ້ນເພິ່ນເສຍສະຫຼະໄປກໍຮູ້ສຶກວ່າຄຸນງາມຄວາມດີຂອງເພິ່ນບໍ່ໄດ້ລືມ ບໍ່ໄດ້ຈືດຈາງ, ປະຫວັດຂອງເພິ່ນໃສແຈ້ງ ກໍເປັນແບບຢ່າງໃຫ້ປະຊາຊົນທົ່ວປະເທດ. ເມື່ອຫວນຄືນເຖິງໄລຍະແຫ່ງການປະຕິວັດຕໍ່ສູ້ປົດປ່ອຍຊາດອອກຈາກການເປັນຫົວເມືອງຂຶ້ນຂອງພວກຈັກກະພັດຜູ້ຮຸກຮານ, ຊຶ່ງລ້ວນແຕ່ເຕັມໄປດ້ວຍຄວາມຫຍຸ້ງຍາກລຳບາກນານາປະການ, ພວກເຮົາຈະເຫັນໄດ້ຕໍ່ບົດບາດຜົນງານຄຸນງາມຄວາມດີທີ່ປະທານສຸພານຸວົງ ອັນໄດ້ກາຍເປັນແວ່ນແຍງອັນໃສແຈ້ງໃຫ້ແກ່ຄົນຮຸ່ນຫຼັງ ແລະ ປັດຈຸບັນໄດ້ສືບຕໍ່ຮ່ຳຮຽນເອົາມູນເຊື້ອອັນດີງາມຂອງເພິ່ນ. ທ່ານແມ່ນໜຶ່ງໃນບັນດາຜູ້ນຳຂອງການປະຕິວັດລາວ ທີ່ຍາມໃດກໍຄຽງບ່າຄຽງໄຫຼ່ຮ່ວມກັບປະຊາຊົນລາວທັງຊາດ, ຍອມເສຍສະຫຼະຄວາມສຸກສ່ວນຕົວເພື່ອຜົນປະໂຫຍດ ແລະ ພາລະກິດຂອງຊາດ. ທ່ານປະທານສຸພານຸວົງ ເປັນນັກປະຕິວັດທີ່ດູດດື່ມ ແລະ ໄດ້ຕິດພັນກັບການປະຕິວັດລາວແຕ່ເລີ່ມຕົ້ນ ຈົນເຖິງວິນາທີສຸດທ້າຍຂອງຊີວິດ. ທ່ານປະທານສຸພານຸວົງ ໄດ້ຈາກພວກເຮົາໄປໂດຍບໍ່ມີວັນກັບຄືນມາ ໃນວັນທີ 9 ເດືອນມັງກອນ ປີ 1995. ແຕ່ເພິ່ນໄດ້ມອບປະເທດຊາດ ແລະ ຜືນແຜ່ນດິນອັນຄົບຖ້ວນ ທີ່ມີພາລະບົດບາດທຽບເທົ່າກັບປະເທດອື່ນໆໃນໂລກ ແລະ ພາລະກິດປະຕິວັດອັນຍິ່ງໃຫຍ່ໄວ້ໃຫ້ພວກເຮົາ ໃຫ້ສືບທອດຕໍ່ໄປຊົ່ວລູກຊົ່ວຫຼານ. ປະທານໄກສອນ ພົມວິຫານ ໄດ້ກ່າວສັນລະເສີນ ແລະ ຕີລາຄາສະຫາຍສຸພານຸວົງວ່າ ສະຫາຍຄືປັນຍາຊົນຜູ້ຍິ່ງໃຫຍ່ ເປັນເຊື້ອເຈົ້າຄຸນທີ່ມີນ້ຳໃຈຮັກຊາດອັນດູດດຶງ ທີ່ດີເດັ່ນ ເປັນທີ່ເຄົາລົບຮັກຂອງປະຊາຊົນລາວ. ບັນດາບົດຮຽນ ແລະ ວີລະກຳຂອງເພິ່ນ ໄດ້ເຮັດໃຫ້ຄົນຮຸ່ນຫຼັງໄດ້ສຶກສາຮ່ຳຮຽນເອົາເປັນແບບຢ່າງ, ກຽດຊື່ສຽງ ແລະ ຄຸນງາມຄວາມດີຂອງເພິ່ນ ໄດ້ຖືກຈາລຶກໄວ້ໃນປະຫວັດສາດຂອງຊາດລາວ ແລະ ຈະສືບຕໍ່ຍືນຍົງໃນພາລະກິດປະຕິວັດຂອງຊາດລາວຕະຫຼອດຊົ່ວກາລະນານ.